ອ້າວ ສະບາຍດີອ້າຍແກ້ວ. ສະບາຍດີ. ໂອ້ ເປັນຈັ່ງໃດມາດຳໄຮ່ດຳນາ? ໂດຍ ໄຖ ທັງໄຖທັງດຳຊອຍ. ດຳປິດເລີຍຕິ. ກໍບໍ່ໄດ້ໃສ່ໝວກ ບໍ່ໄດ້ໃສ່ຫຍັງເນາະ. ໂອ້ ບໍ່ ດຳນາມັນເລື່ອງປົກກະຕິ. ໂດຍ ອັນນ່າ ມ່ວນບໍ່ ໄປເຮັດນາມື້ແລກ? ມ່ວນຢູ່. ເມື່ອຍບໍ່ແລະ? ບໍ່. ໄກເຕີບບໍ່ຍ່າງມານີ້? ກໍບໍ່ໄດ້ໄກ ເຮົາໄປມື້ເຊົ້າພຸ້ນ. ໂອ້ ເຮົາໂຄ້ງ ໂຄ້ງອີ່ຫຼີເນາະ. ໂດຍ ລົດໄຖໄປ ບັດນີ້ມັນຢູ່ເຈາະໆນີ້ ເພາະມັນຍ່າງລັດມາແມ່ນບໍ່? ໂດຍ. ຍ່າງລັດເດ້ ຢູ່ຕິດໆກັບນາ ໃກ້ໆກັບໄອ້ດອນຫັ້ນແຫຼະເນາະ. ໂດຍ ຍ່າງໄປໄກ ອັນນ່າ ໜ້ອຍໜຶ່ງກໍ ໂດຍ ກໍຮອດແຫຼະພີ່ນ້ອງເອີຍ. ໂຄ້ງແລ້ວວ່າ ດຳຈັກໄຮ່ມື້ນີ້ດຳ? ໄດ້ຕອນເຊົ້າໄດ້ສີ່ ດຳຫັ້ນໃດ? ໂດຍ ຕອນແລງເດ້ຊະ? ໄດ້ສອງ ຕອນແລງໄດ້ສອງ. ໂດຍ ນອນພັກຜ່ອນ. ສະແດງວ່າອີກຈັກສອງສາມມື້ແລ້ວໄດ້ທົ່ງນະເນາະ. ໂດຍ ເຮົາກໍໄປທົ່ງໂຄກແລ້ວບັດນີ້ເນາະ. ໂດຍ ໄປເບິ່ງໃໝ່ອີກ. ໂອ້ ສູ້ໆເດີ. ໂດຍ ດີມົກດີໃຈນຳ ມີຄົນໃຫ້ໄປເຮັດນາ ຄືວ່າຫຼາຍເຈົ້າເນາະ. ແມ່ນ ບໍ່ແມ່ນຊິມີແຕ່ເຈົ້າດຽວ. ໂດຍ ສູ້ໄປເດີ. ໂດຍ ປ້າ ພີ່ນ້ອງເອີຍເນາະ. ດຳໄວ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະພົບກັບ ພໍ້ກັບບັນຍາກາດເນາະ ຝົນຕົກເບິດມື້ເບິດເວັນ ພີ່ນ້ອງເອີຍ ຢູ່ທາງເຮືອນອ້າຍແກ້ວ ໄປໃສກໍບໍ່ໄດ້ເນາະ. ຫຼັງຈາກທີ່ວ່າໄປສົ່ງເພິ່ນມາແຕ່ໄຖນາ ພີ່ນ້ອງເອີຍ ເພິ່ນບໍ່ທັນໄດ້ມາ ພີ່ນ້ອງເອີຍ. ບໍ່ວ່າຊິໄຖນາດຳນາໄດ້ບໍ່ເນາະ. ເບິ່ງດູບັນຍາກາດ ສາວວັນກໍໜຶ້ງເຂົ້າແລ້ວ ຕອນຄ່ຳໆ. ໂອ້ ຝົນຕົກປອຍໆ ພີ່ນ້ອງເອີຍ. ເບິ່ງຫຼັງບ້ານພີ່ນ້ອງ ດຽວໃສ່ເບິ່ງໜ້າບ້ານນີ້ພີ່ນ້ອງ. ພຸ້ນລົດໄຖເພິ່ນ. ບັນຍາກາດຝົນຕົກປອຍໆ ພີ່ນ້ອງເອີຍເນາະ. ນ້ຳກໍຈະໄຫຼລົງໄປພີ້ພີ່ນ້ອງ. ສຸດຍອດເລີຍ. ໂອເຄພີ່ນ້ອງເອີຍ ຕັດພາບມາຢູ່ທາງອັນເຂດບ້ານອາເບີຍພີ່ນ້ອງເອີຍ. ນ້ຳກະເຊາະໜັກອີ່ຫຼີພີ່ນ້ອງເອີຍ. ສົງໄສຕ້ອງໃສ່ທໍ່ນີ້ເນາະ ໃສ່ທໍ່ລັດໄປນີ້ເນາະ. ມື້ເຊົ້ານີ້ເພິ່ນກໍພາກັນຖົມທີ່ນີ້ພີ່ນ້ອງເອີຍເນາະ. ທາງນັ້ນກໍເປັນໄມ້ຂອງອາເບີຍຍັງບໍ່ຄົບພີ່ນ້ອງເອີຍເນາະ. ກໍໄດ້ແຕ່ຄືຄາງພີ່ນ້ອງເນາະ. ເຈົ້າຂອງເພິ່ນກໍບໍ່ຮູ້ວ່າໄປໃສມື້ນີ້ພີ່ນ້ອງ. ບັນຍາກາດ ຝົນກໍຕົກປອຍໆທັງວັນພີ່ນ້ອງເອີຍ ຈະບໍ່ໄດ້ໄປໃສ. ຊິຍ່າງເລາະບໍລິເວນນີ້ແຫຼະ ໃກ້ໆພີ່ນ້ອງ ໃຫ້ທຸກຄົນເບິ່ງກ່ອນ. ປ້າ ພີ່ນ້ອງເອີຍ ທາງນີ້ກໍມີນ້ຳເຊາະຮ່ອງອັນນີ້ຄືກັນພີ່ນ້ອງເອີຍ. ນ້ຳໄຫຼລົງໃຕ້ ເຊາະດິນໄຫຼລົງໃຕ້ພີ່ນ້ອງ. ເຄື່ອງປູກຂອງອ້າຍແກ້ວກະ ຫົວສີໄຄກະເລີ່ມຕິດແລ້ວພີ່ນ້ອງ. ຜັກອີ່ຕູຫຼາຍພີ່ນ້ອງເອີຍນີ້. ຫຼັງຈາກຝົນຕົກມາພີ່ນ້ອງເອີຍ ຜັກອີ່ຕູ ຫົວສີໄຄເພິ່ນຕິດເບິດເລີຍ ເຄື່ອງປູກເພິ່ນ. ດິນໂຕນີ້ມັນດິນດີພີ່ນ້ອງເອີຍ ຊາຍແກ້ມຕົມໜ້ອຍໜຶ່ງ. ນີ້ ຕົ້ນມ່ວງມີ ອັນນີ້ ຜັກອີ່ຕູຕິດເບິດແລ້ວ. ພຸ້ນ ນ້ຳໄຫຼອອກມາແຕ່ທາງໜ້າບ້ານເພິ່ນໂຄ້ງ ຕົກມານີ້ເທິນໆ ພີ່ນ້ອງເອີຍ ນີ້. ນີ້ເນາະ ຫຼັງຈາກທາງອ້າຍແກ້ວເພິ່ນກໍໄປໄຖນາພີ່ນ້ອງເອີຍ. ເນາະ ໄປໄຖນາບໍ່ທັນໄດ້ມາຢູ່. ນີ້ ວ່າຊິພາກັນຍ້າຍຄອກໄກ່ ພີ່ນ້ອງເອີຍ. ນີ້ ຍ້າຍລົງມາຢູ່ທາງໃຕ້ນີ້ ແຕ່ວ່າໂຕນີ້ມັນເປັນໂນນ ພີ່ນ້ອງ ມັນແຫ້ງ ແຕ່ຢູ່ນີ້ມັນແຊະນ້ຳຕະຫຼອດ ເພາະວ່າເຂົາຝັງເລິກ ຕ້ອງຂຸດລົງເລິກໆ ເລີຍ ພາກັນຫາອັນຍໍຂຶ້ນ ຍົກຍໍຂຶ້ນ ບໍ່ຮູ້ວ່າຊິໄດ້ຫຼືບໍ່ ມັນຕ້ອງໃຊ້ຄົນຫຼາຍ ພີ່ນ້ອງເອີຍ ໃຊ້ປະມານ 10 ຄົນລະ ຂ້າງລະສາມ 12 ຄົນ ຂ້າງລະສາມຄົນເນາະ. ໂຕນີ້ມັນຊິໜັກແດ່ພີ່ນ້ອງເອີຍ ເພາະວ່າປະກອບເຄື່ອງເຂົ້າໄປແລ້ວມັນໜັກເດ້ພີ່ນ້ອງເອີຍ. ອັນນີ້ກະເນື້ອທີ່ດິນຂອງເພິ່ນພີ່ນ້ອງເອີຍ ປະມານນີ້ແຫຼະເນາະ. ຕໍ່ໄປອ້າຍແກ້ວກະບໍ່ໄດ້ຢູ່ເຮືອນແຫຼະພີ່ນ້ອງເອີຍ ເພິ່ນຊິອອກໄປເຮັດໄຮ່ເຮັດນາຄູ່ມື້ແຫຼະ ບັດນີ້ເນາະ. ທາງເມຍເພິ່ນກະຊິໄປເຮັດນາຊ່ອຍພີ່ນ້ອງເພິ່ນແຕ່ລະບ່ອນພີ່ນ້ອງເອີຍ ພໍໄດ້ເຂົ້າກິນເພິ່ນວ່າ. ຫຼັງຈາກເພິ່ນໄດ້ລົດໄຖມາ ເພິ່ນກະຊິເອົາລົດໄຖຄັນນີ້ແຫຼະ ໄປໃຊ້ໄຖໄຮ່ໄຖນາຊ່ອຍເຂົາພີ່ນ້ອງເອີຍເນາະ. ອັນນີ້ກະເປັນທາງໜ້າບ້ານພີ່ນ້ອງ ທາງເຮືອນເພິ່ນ. ໂອເຄພີ່ນ້ອງເອີຍ ຕັດພາບມາບ່ອນສາວວັນພີ່ນ້ອງ ກຳລັງໜຶ້ງເຂົ້າຍາມແລງພີ່ນ້ອງ. ສະບາຍດີສາວວັນ. ສະບາຍດີ. ເປັນຈັ່ງໃດອ້າຍແກ້ວ ໄປແຕ່ເດິກພຸ້ນ? ຍັງບໍ່ເຫັນມາເລີຍ. ຍັງບໍ່ເຫັນມາເລີຍແມ່ນບໍ່? ແມ່ນ. ເພິ່ນຂະຫຍັນໄດ໋ມື້ນີ້ໄດ໋ ເພິ່ນໄປໄຖນາ ຍັງຫຼາຍເຕີບແຫຼະ ສີ່ຫ້າມື້ພຸ້ນແຫຼະຊິແລ້ວທົ່ງນະ. ແມ່ນ. ຍັງຕ້ອງຫຼົກກ້າຫຼົກຫຍັງອີກພີ່ນ້ອງ. ຄົນເພິ່ນກໍບໍ່ຫຼາຍ ສາມຄົນ ສີ່ຄົນ ເທິງອັນເຈົ້າຂອງນາເພິ່ນຜູ້ຊາຍພີ່ນ້ອງ ແຕ່ວ່າເພິ່ນເຈັບແຂ້ງ ເພິ່ນເຮັດບໍ່ໄດ້ເນາະ. ໂດຍ. ເພິ່ນກໍເລີຍໃຫ້ອ້າຍແກ້ວໄປດຳທົ່ງບ້ານນີ້ ເພິ່ນແລ້ວແລ້ວ ທົ່ງບ້ານນີ້ເນາະ. ແລ້ວແລ້ວ. ບັດນີ້ແລ້ວທົ່ງນັ້ນນະ ຊິພາກັນໄປທົ່ງໃດຕໍ່? ຊິໄປໂຄກພຸ້ນແລ້ວ. ໂອ້ ຍັງຫຼາຍທົ່ງຢູ່. ແມ່ນ ຊິໄປດຳຊ່ອຍ. ຈັກເຈົ້າແຫຼະຊວນມາ ມາຊວນນີ້? ຫຼາຍຄົນແຫຼະ ເຂົາວ່າໃຫ້ມັນໄປໄຖນາ. ໂອ້ຍ ສະແດງວ່າ ແມ່ນ ເຂົາໃຫ້ມັນໄປໄຖໃຫ້ຊື່ໆ ເຂົາບໍ່ໃຫ້ມັນດຳ. ໂອ້ ສະແດງວ່າເອົາເຂົ້າເນາະ. ແມ່ນ ແມ່ນແຫຼະ. ໂອ້ຍ ດີຕົວະນະ. ແລ້ວກໍແບ່ງກັນ ມີລົດ ເອົາ. ໂດຍ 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 ເພິ່ນໃຫ້ເທົ່າໃດກໍເອົາເນາະ. ໂດຍ. ບາດນີ້ໄປກ່ຽວ ບາດນີ້ເພິ່ນກໍຊິໃຫ້ຢູ່ດອກຄ່າໄຖ ດຳສອງສາມສອບ ບໍ່ລະໜຶ່ງເນາະ. ໂດຍ. ກໍແມ່ນໄຖເບິດທົ່ງ ຫ້ວຍ ສາມສີ່ສອບໜຶ່ງ ເພິ່ນກໍໃຫ້ແລ້ວ ເຫັນເຮົາບໍ່ມີເຂົ້າ. ໄຖເບິດທົ່ງກະ ເຂົາອັນນັ້ນ ເຂົາກໍແບ່ງຄົນລະເຄິ່ງເດ້ ເຂົາບໍ່ໄດ້ໃຫ້ວ່າໜ້ອຍ ເຂົາກໍແບ່ງໃຫ້. ຖ້າໄຖເບິດທົ່ງນີ້ ດຳເບິດທົ່ງນີ້ ເຂົາຕ້ອງແບ່ງກັນເນາະ. ແບ່ງ ແຕ່ເຈົ້າຕ້ອງດຳດ້ວຍ. ໂອ້ ເຂົາຄືດີແທ້ເນາະ. ເຂົາບໍ່ໄດ້ໄລ່ຄ່ານາບໍ່ຊະ? ບໍ່. ຫ້ວຍ ພີ່ໄປເຮັດເອົາໄດ້ຊະວ່າ ເຂົາໃຫ້ມັນໄປໄຖນາຊື່ໆ ເຂົາບໍ່ໃຫ້ມັນດຳ ເພິ່ນວ່າໄປໄຖນາໃຫ້. ໂດຍ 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 ໂດຍ. ໄປຫຼິ້ນພຸ້ນລູກ ໄປຫຼິ້ນພຸ້ນໄປ. ໂດຍ ໂດຍ ໂດຍ. ເອົ້າ ກໍມີແຕ່ວ່າສູ້ໄປເດີບັດນີ້ເດີ. ໂດຍ. ທາງວາລາກໍຊິມາຕິດຕາມວິຖີຊີວິດຊຸມເພິ່ນເລື້ອຍໆ ພີ່ນ້ອງເອີຍ. ຕໍ່ໄປນີ້ກໍບໍ່ຄ່ອຍມີເວລາໄດ້ຖ່າຍເພິ່ນລະ ເພິ່ນຕ້ອງໄປໄຮ່ໄປນາ ພີ່ນ້ອງເອີຍເນາະ. ໂດຍ. ເຮົາກໍຈະໄປອັນຖ່າຍທາງອ້າຍດອນເພິ່ນ ພີ່ນ້ອງເອີຍ. ບາດນີ້ທາງເພິ່ນກະເຮັດໄຮ່ໄຖນາໃກ້ຊິແລ້ວລະ ທາງອ້າຍດອນເພິ່ນກະໄດ້ເນາະ. ໂດຍ. ລູກກຳພ້າຄົນນັ້ນເນາະ ພີ່ນ້ອງເນາະ ກໍໜ້າສົງສານຄືກັນເນາະ. ຫຼັງຈາກທີ່ວ່າທາງອັນຄອບຄົວອ້າຍແກ້ວເນາະ ພີ່ນ້ອງ ກະມີຄົບເບິດທຸກສິ່ງທຸກຢ່າງແລ້ວເນາະ ຍັງລໍແຕ່ສ້າງແມ່ນບໍ່? ໂດຍ. ສ້າງຫ້ອງນ້ຳຍັງບໍ່ມາຈັກເທື່ອ ພີ່ນ້ອງເອີຍ. ໂດຍ. ເພິ່ນມາຈັກເທື່ອ. ແລ້ວຫ້ອງນ້ຳມັນນັ້ນລະ. ກໍຊິໄປແລ້ວ ກໍໄປນອນແລ້ວ ບໍ່ໄດ້ມາແລ້ວ 2 ວັນ 3 ວັນມາ. ທ່ຽວໄປຊັ້ນໆແຫຼະ ເພາະວ່າໄກ່ແດ່ ເປັດແດ່ ບໍ່ມີຄົນເບິ່ງ. ໂດຍ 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 ໂດຍ. ບາງທີກໍໄປຕອນເຊົ້າຕອນແລງກໍມາ. ເປັນຫ່ວງເປັດ ເປັນຫ່ວງໄກ່ ມີໃຜເກືອໃຫ້. ໂອ້ ກໍແມ່ນຢູ່ ແມ່ນຢູ່. ຄັນຊິຈັບໄປກໍຄືວ່າຢູ່ບໍ່ໄດ້ເຫິງເນາະ. ໂດຍ ໂດຍ. ເພິ່ນຢູ່ນີ້ນີ້ແລ້ວ ຊິເອົາເຂົ້າເອົານ້ຳໄວ້ໃສ່ໃນຄອກໃຫ້ເພິ່ນກິນ. ແມ່ນຢູ່ ໃຫ້ເພິ່ນຢູ່ນີ້ແຫຼະ ເກືອເຊົ້າແລງກໍໄດ້ ເປັດໄກ່. ໂດຍ. ບໍ່ເປັນຫຍັງດອກເນາະ. ໂດຍ. ພີ່ນ້ອງເອີຍເນາະ. ເປັນຫ່ວງເພິ່ນ ຢ່າເພິ່ນ ຊ່ວງ ໂດຍ ໂດຍ ຊ່ວງນີ້ກະຊ່ວງໜ້າຝົນ ແລ້ວກະໜ້ານານຳ ພີ່ນ້ອງ ເຂົາຝົນຕົກລິນນີ້ ດຳໄຮ່ດຳນາເນາະ. ໂດຍ. ພີ່ນ້ອງເອີຍ ໃຜກະລົງໄຮ່ລົງນາເບິດ ບາງຄົນກະແລ້ວແລ້ວກະມີເນາະ. ໂດຍ. ຈ້າງຄົນກໍ ເຂົາເຈົ້າຈ້າງຄົນກໍແລ້ວໄວ. ໂດຍ ໂດຍ ໂດຍ. ຄົນບໍ່ໄດ້ຈ້າງກໍປະມານ 4-5 ມື້ພຸ້ນແຫຼະຈັ່ງແລ້ວ. ໂອ້ຍ ລູກ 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 ຢ່າແຍ່ງກັນລູກຫຼ້າ ໄປ ໄປຫຼິ້ນ ໄປຫຼິ້ນຂ້າງນອກ ໄປລູກໄປ. ຖ້າເດັກນ້ອຍກະປະໂຕ ພີ່ນ້ອງ ບໍ່ໄດ້ຖ່າຍເພິ່ນ. ໄປລູກໄປ ໄປຫຼິ້ນຂ້າງນອກ ປະໂຕ ຝົນຕົກ ທ່ຽວຫຼິ້ນແຕ່ຂີ້ຕົມ ກໍເລີຍບໍ່ໄດ້ຫັນກ້ອງໄປໃສ່ເພິ່ນເນາະ. ໂອ້ຍ ວ່າຊະນະ ຊິໃສ່ເສື້ອຜ້າໃຫ້ໃສ່. ພີ່ນ້ອງເອີຍ ຫຼັງຈາກນີ້ກະ ຈັກໜ້ອຍທາງອ້າຍແກ້ວເພິ່ນກໍຊິກັບມາ ຊິສອບຖາມເພິ່ນວ່າໄປເຮັດນາເປັນຈັ່ງໃດເນາະ. ພຸ້ນ ພີ່ນ້ອງເອີຍ ຊາວບ້ານເພິ່ນກໍມາແຕ່ໄຮ່ແຕ່ນາເນາະ ມາແຕ່ດຳໄຮ່ດຳນາບໍ່ນະ? ແລ້ວລະບໍ່? ອໍ ຍັງຫຼາຍອີ່ຫຼີເນາະ ຍັງບໍ່ທັນເຄິ່ງຊ້ຳ. ພີ່ນ້ອງເອີຍ ຊາວບ້ານເພິ່ນກໍມາແຕ່ດຳໄຮ່ດຳນາ. ຊ່ວງນີ້ບາງຄົນເຂົາກໍນອນໄຮ່ນອນນາຢູ່ແຕ່ໃນໄຮ່ໃນນາ ພີ່ນ້ອງ ຄົນເຂດນີ້ເພິ່ນນອນລ້ຽງສັດ. ບາງຄົນກໍເຂົ້າມາບ້ານ ແບບວ່າບໍ່ມີບ່ອນລ້ຽງງົວລ້ຽງຄວາຍ ເພິ່ນກໍມີແຕ່ໄຮ່ແຕ່ນາ ອອກໄປດຳແຕ່ໄຮ່ແຕ່ນາກັບມາ ພີ່ນ້ອງເອີຍ. ນີ້ບັນຍາກາດ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ເຮົາກໍຊິລໍຖ້າທາງອ້າຍແກ້ວເພິ່ນກັບມາກ່ອນ. ເອົາ ສະບາຍດີອ້າຍແກ້ວ. ສະບາຍດີ. ໂອ້ ເປັນຈັ່ງໃດມາດຳໄຮ່ດຳນາ? ໂດຍ ທັງໄຖທັງດຳຊອຍ. ດຳປິດເລີຍຕິ. ກໍບໍ່ໄດ້ໃສ່ໝວກ ບໍ່ໄດ້ໃສ່ຫຍັງເນາະ. ໂອ້ ບໍ່ ດຳນາມັນເລື່ອງປົກກະຕິ. ໂດຍ ອັນນ່າ ມ່ວນບໍ່ໄປເຮັດນາມື້ແລກ? ມ່ວນຢູ່. ເມື່ອຍບໍ່ແຫຼະ? ບໍ່. ໄກເຕີບບໍ່ຍ່າງມານີ້? ກໍບໍ່ໄດ້ໄກ ເຮົາໄປມື້ເຊົ້າພຸ້ນ. ໂອ້ ເຮົາໂຄ້ງ ໂຄ້ງອີ່ຫຼີເນາະ. ໂດຍ ໄຖໄປ ບັດນີ້ມັນຢູ່ເຈາະໆນີ້ ເພາະມັນຍ່າງລັດມາແມ່ນບໍ່? ໂດຍ. ຍ່າງລັດເດ້ ຢູ່ຕິດໆກັບນາ ໃກ້ໆກັບອ້າຍດອນຫັ້ນແຫຼະເນາະ. ໂດຍ ຍ່າງໄປໄກ ອັນນ່າ ໜ້ອຍໜຶ່ງກໍ ໂດຍ ກໍຮອດແຫຼະ ພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ກໍພໍດີ ມາພໍດີ. ເມື່ອຍເນາະ. ໂດຍ. ມື້ແລງນີ້ນອນຫຼັບຄັກແລ້ວ ມື້ແລງເນາະ. ໂດຍ ໄຖນານີ້ມື້ແລກ. ມື້ເຊົ້ານີ້ກໍຈັກໂມງໄດ້ດຳເນາະ ປະມານ 11 ໂມງແລ້ວວ່າ. ດຳຈັກໄຮ່ມື້ນີ້ດຳ? ໄດ້ຕອນເຊົ້າໄດ້ສີ່. ດຳຫັ້ນໃດ? ໂດຍ. ຕອນແລງເດ້ຊະ? ໄດ້ສອງ. ຕອນແລງໄດ້ສອງ. ໂດຍ ນອນພັກຜ່ອນ. ສະແດງວ່າອີກຈັກສອງສາມມື້ແລ້ວໄດ້ທົ່ງນະເນາະ. ໂດຍ. ເຮົາກໍໄປທົ່ງໂຄກແລ້ວບັດນີ້ເນາະ. ໂດຍ ໄປເບິ່ງໃໝ່ອີກ. ໂອ້ ສູ້ໆເດີ. ໂດຍ ດີມົກດີໃຈນຳ ມີຄົນໃຫ້ໄປເຮັດນາ ຄືວ່າຫຼາຍເຈົ້າເນາະ. ແມ່ນ. ບໍ່ແມ່ນຊິມີແຕ່ເຈົ້າດຽວ. ໂດຍ. ສູ້ໄປເດີ. ໂດຍ. ປ້າ ພີ່ນ້ອງເອີຍເນາະ. ດຳໄວ້ພໍໄດ້ກິນເຂົ້າແລ້ວລະ. ຄືວ່າມີທົ່ງທາງນີ້ກໍຍັງວ່າຫຼາຍທົ່ງເພິ່ນຖ້າເຈົ້າຢູ່ເນາະ. ຫຼາຍເຈົ້າຢູ່. ບັດນີ້ຊິໃຊ້ລົດຕົວເອງໄປເດ້ ບັດນີ້ມັນມີລົດແລ້ວເນາະ. ໂດຍ ສະບາຍເລີຍ ບັນທຸກລູກບັນທຸກເຕົ້າ. ຍາມກ່ຽວເຂົ້າຈະໄດ້ແຮງສະບາຍແລ້ວ ຖືລົດເຈົ້າຂອງ. ພໍດີໃຈນຳເດີ. ໂດຍ. ຫຼັງຈາກໄດ້ລົດກະ ເໝືອນເພິ່ນວ່າເພິ່ນມີລົດຕົວນັ້ນເນາະ ອັນກໍບໍ່ເປັນຫຍັງຕົວນັ້ນເນາະ. ໂດຍ. ຖ້າວ່າເພິ່ນບໍ່ມີຫຍັງວ່າເຮົາເອົາລົດເຮົາໄປເລີຍເນາະ. ແຕ່ປີນີ້ອາດຊິບໍ່ໄດ້ ລົດເຮົາບໍ່ໄດ້ລົງນາແລ້ວ ກໍນັ້ນບໍ່ທັນເຂົາແລ້ວ. ປີໜ້າພຸ້ນ. ແຕ່ວ່າກໍບໍ່ເປັນຫຍັງ ໄປກ່ຽວເຂົ້າຈັ່ງນັ້ນກໍຄື ກະ ເວລາໄປ ກໍໂອເຄ ຢ່າງໜ້ອຍເຮົາກໍໄດ້ອັນລາກແກ່ຫຼາຍສິ່ງຫຼາຍຢ່າງ ລາກແກ່ຄົນໄປນຳທັງຄອບຄົວເນາະ. ໂດຍ. ເວລາເຮົາໄປໄກ ເຮົາກໍຖືລົດໄຖເຮົາໄປ. ແມ່ນ ບັດຂາກັບມາກໍລາກຄືນມາເນາະ ເພາະບໍ່ໄດ້ເສຍເວລາ. ລົດໄຖນີ້ມັນກໍປະຢັດນ້ຳມັນເດ້. ໂດຍ. ເນາະ ເຕີມເທື່ອໜຶ່ງກໍໄປກັບໄດ້ສອງສາມຖ້ຽວພຸ້ນໃດ. ແມ່ນ. ລົດໄຖປະຢັດແຮງອີ່ຫຼີ. ໂດຍ ເຮົາໄດ້ຫຼາຍປະໂຫຍດເຮົາໃສ່. ນັ້ນແຫຼະ ເກັບຟືນເກັບຫຍັງໃສ່. ອັນນີ້ກໍຍ່າງມາ. ອັນນີ້ກໍໃກ້ໆໜຶ່ງເນາະ ເຮົາບໍ່ຕ້ອງຂີ່ໄປກໍໄດ້ ມັນໃກ້ໆໜຶ່ງ ເຮົາຂ້າມຂົວໄປແລ້ວກໍ ກໍບໍ່ດີກໍກະເທີນນະ ຊິຖືລົດໄຖກໍດີ. ມື້ອື່ນກໍຊິໄປສົ່ງອີກແຕ່ເຊົ້າເນາະ ຊິແວະໄປຫາອ້າຍດອນແຕ່ເຊົ້າເດີ ໄປສົ່ງເຈົ້າ. ຈັກໜ້ອຍເດີ ປີໜ້າຈັກໜ້ອຍເຈົ້າມາເດີ ຊິພາໄປຫາເຫັດ. ເຫັດຢູ່ໂຄກໄດ້ກິນນຳເຂົາແລ້ວບັດນີ້. ປີນີ້ເຫັດລະໂງກກໍໄປຫາບໍ່ທັນເນາະ ຢູ່ໂຄກບ່ອນເນາະ. ແມ່ນ. ຫຼາຍອີ່ຫຼີເນາະ. ໂດຍ. ບໍ່ລະກໍເມືອບ້ານມາ ກໍວ່າເຫັດລະໂງກມັນອອກ ອໍ ມັນອອກແຄ່ສາມມື້ສີ່ມື້ ເບິດເທົ່ານັ້ນເນາະ. ແມ່ນ. ເຫັດລະໂງກແລ້ວກໍຈົບເນາະ. ໝົດ. ອໍ ເຫັດປວກຄືກັນ ອອກພາຍໃນສາມສີ່ມື້ຈົບເນາະ. ແມ່ນ. ເຂົາເອີ້ນວ່າເປັນຍາມເນາະ. ເປັນຍາມມັນ. ເປັນລະດູຂອງມັນ ຕະຫຼອດເລີຍ. ຕະຫຼອດເວລາ. ບໍ່ແມ່ນເນາະ. ໂດຍ. ແມ່ນໆ ກິນເປັນຍາມເປັນຍາມເພິ່ນວ່າ. ເນາະ. ໄປເບິ່ງເຂົາລູກ. ເອົາ ຈັ່ງໃດກະຊິມອບໜ້າທີ່ໃຫ້ແກ້ວເພິ່ນໄປອາບນ້ຳອາບໃນກ່ອນ ພີ່ນ້ອງເອີຍເນາະ. ອາບນ້ຳອາບໃນມາແຕ່ເຮັດວຽກເຮັດງານເມື່ອຍໆເນາະ. ໂດຍ. ສູ້ໆເດີ. ໂດຍ. ພີ່ນ້ອງ ເອົາ ພີ່ນ້ອງເອີຍ ໂອເຄ ໄປອາບນ້ຳຊະ. ໂດຍ. ກໍມາສອບຖາມເບິ່ງເພິ່ນເນາະ ເຊົ້ານີ້ໄປສົ່ງເພິ່ນແຕ່ເຊົ້າໆພຸ້ນ ພີ່ນ້ອງເອີຍເນາະ. ໂດຍ. ແລ້ວພໍດີວ່າຊິແວ່ທາງອັນອ້າຍດອນກັບລົດຈັກ ອັນມັນຕິດບໍ່ຄ່ອຍໄດ້ເນາະ. ໂດຍ. ໄປຜູ້ດຽວຢູ່ບໍ່ໄດ້ເດ້. ມື້ເຊົ້ານີ້ກໍອາໄສອັນຜູ້ນັ້ນແຫຼະ ຂີ່ມານຳ ມັນຈັ່ງຍູ້ໄດ້ແດ່. ໃສ່ກະຕ່າຍ ອັນນັ້ນກໍເຈັບຕີນອີກເນາະ. ເອີ ດຽວຊິເອົາເຂົ້າສູນມັນກ່ອນແຫຼະ ເອົາເຂົ້າໄປເຊັກຮື້ໃໝ່ເບິດເລີຍເນາະ. ເຮົາກໍບໍ່ມີເວລາໄດ້ເມືອບ້ານ ເພາະທາງຕອນນີ້ທາງມັນລຳບາກເລີຍ ບໍ່ຕົກ. ບ່າວພອນເມືອແລ້ວ ບ່າວພອນເພິ່ນລູກບໍ່ສະບາຍ. ກໍອັນນັ້ນເດ້ ຫຶ ບ່າວນ້ອຍ ບ່າວນ້ອຍຍັງຢູ່ ກັບບ່າວສັນຍາຍັງຢູ່ຢູ່ ຍັງຢູ່ຢູ່. ແຕ່ຟັງຄົນບໍ່ເຫັນລົດເພິ່ນເນາະ. ເພິ່ນເມືອເລີຍ ກະ ເຂົາມາ ເອີ ມາແຕ່ໃສ ເຂົາວ່າມາແຕ່ດຳນາ ເຂົາວ່ານຳນາໃຜພຸ້ນລະ. ເຂົາຖາມນະ ເຂົາຮ້ອງໃສ່ແຊວໆເລີຍເນາະ. ແມ່ນ ເຂົາວ່າມາຊ່ອຍເດີວ່າ ນະ ເຂົາກໍບອກນະ ຢາກໄດ້ຂ້ອຍໃຫ້ໄປໄຖນາເດ້. ໂອ້ ໄປ ໂອ້ຍ ໄປຊະ ຈັດໄປຊະ. ກໍອາດຊິບໍ່ໄດ້ໄປໂຄກກໍບໍ່ຮູ້ ຂ້ອຍກໍຍັງ ຍັງໄປຫາຊ່ອຍຄົນແຖວນີ້ ເຂົາຊິໄດ້ໄຖຊ່ອຍເຂົາ. ເອີ ມີແຕ່ຄົນລຽກໃຊ້ເນາະ. ແມ່ນ ໂອ້ ຈັດການ ເຂົາວ່າຊັ້ນ ຈັດເອົາໄປເລີຍເຂົ້າ ຈັດໄປ. ເຮົາວ່າໄດ້ຢູ່ດອກ ອັນຢ່າງບໍ່ໄດ້ແທ້ໆກະ 10 ປາຍສອບ ຫຼື 20 ນີ້ກໍກິນປານໃດເນາະ. ແມ່ນ ຖ້າ 20 ສອບ ຫຼື 30 ສອບ ໂອ້ຍ ໃຫ້ກິນ ຄອບຄົວເຮົາກໍພໍກິນຢູ່. ໂອ້ຍ ປານນີ້ມີແຕ່ຫາເງິນ ອັນ ບໍ່ອຶດດອກເຂົ້າກິນເນາະ ວ່າງ່າຍຊະ ມີແຕ່ຫາເງິນໃຊ້ຢ່າງດຽວບາດນີ້ເນາະ. ໂອ້ ແມ່ນແຫຼະພີ່ນ້ອງເອີຍເນາະ ເພິ່ນກໍມາຖືກທາງ ຢູ່ຖືກທີ່ຖືກທາງເນາະ. ແມ່ນກໍ ເນາະ ກຳລັງຕອນເຂົ້ານາ ອັນແຫຼະ ດຳນາ. ອ້າວ ພີ່ນ້ອງເອີຍ ເພິ່ນວ່າຖືກຊ່ວງເຂົາດຳນາພໍດີເນາະ. ໂດຍ ຊ່ວງນີ້ເຮົາສຸດສວຍໂອກາດເອົາ ຖ້າວ່າ ໂດຍ ຖ້າເຮົາວິດດຳໄຮ່ດຳນາແຫຼະ ເຮົາ ບາງເທື່ອເຮົາໄປຂໍເຂົາກິນກໍຍາກໄດ໋ບາດນີ້. ແມ່ນ ຖ້າເຮົາບໍ່ໄປຊ່ອຍເຂົາ ຄືໄປຊິ ເຮົາຊ່ອຍໄວ້ປຶບ ເອີ ຍາມເຂົາໝົດຢູ່ລະ ເຮົາກໍເອົາກິນໄດ້. ເອີ ເຮົາບໍ່ຕ້ອງໄປຂໍກັບເຂົາ. ເອີ ຄືວ່າເຮົາຊ່ອຍເຂົາໄວ້ ເຮົາເອົາກ່ອນຈັກສອບໜຶ່ງສອງສອບ ກໍໄດ້ ກໍຮອດແລ້ວຍາມກ່ຽວເຂົ້າເນາະ. ແມ່ນບໍ່ ນີ້ດຳນີ້ເຂົາໃຫ້ຕ່າງຫາກເຂົາ ຍາມກ່ຽວເຂົາກໍໃຫ້ຕ່າງຫາກ. ແມ່ນໆໆ ບໍ່ ເອີ ຄົນທາງນີ້ມັນບໍ່ອຶດໄຮ່ອຶດນາເນາະ. ໂດຍ ໃຄແດ່ ບໍ່ອຶດແຕ່ບ່ອນເຮັດ ບ່ອນຊ່ອຍ. ແມ່ນ ບໍ່ຄືແບບທາງອັນ ທາງພູຜາເຂົາບໍ່ມີບ່ອນຊ່ອຍໃດ໋. ບາງຄົນນັ້ນໄດ້ໄປເຮັດວຽກນີ້ຍາດກັນໃດ໋. ໂດຍ ບໍ່ມີເຂົ້າ ພໍຢາກຮ້ອງຢາກໄຫ້. ໂດຍ ແຕ່ລະຄົນຢູ່ທາງບ້ານພູບ້ານຜາ ສູ້ ອັນນີ້ ອັນເຂົາຫາທຸກອີ່ຫຼີໃດ໋. ໂດຍ ທາງຊຸມເຈົ້າຍັງວ່າມີ ອັນມີໄຮ່ມີນາເຂດນີ້ ທາງເຂດຊຸມເຮົານີ້ເນາະ. ໂດຍ ແມ່ນ ມັນມີໄຮ່ມີນາອຸດົມສົມບູນ. ໂອ້ຍ ຂອງເຂົາຫາ ໂດຍ ຫາເຫັດຫາຫອນກໍຍັງບໍ່ມີເລີຍ ຂອງຢູ່ຂອງກິນ. ໂດຍ ບໍ່ໄດ້ຄືແບບຊິໄດ້ກົບຂຽດ ບໍ່ໄດ້ມີໄດ້ທາງໜ້າ. ໂດຍ ຈັກມັນເປັນອີ່ຫຍັງ ເຮົາວ່າງົງເວີຍ. ໂດຍ ຫາປາກິນນີ້ ເຮົາໄປຫາໃນລິມໂຮກລິມຫ້ວຍນີ້ບໍ່ມີ. ຫອຍກໍນ້ອຍໆໜຶ່ງຊ່ຳນີ້ ນິ້ວກ້ອຍນີ້ພີ່ນ້ອງເອີຍ ເອົາມາຈູບກິນ. ອັນນີ້ກໍ ໂອ້ຍ ກິນແກງໜໍ່ໄມ້ ກິນຕົ້ມໜໍ່ໄມ້ກັບຕົ້ມກົບ. ເຊົ້ານີ້ ເຊົ້ານີ້ເນາະ. ໂດຍ ເອົາ ອັນ ມື້ນີ້ກະຍັງບໍ່ທັນໄດ້ໄປຕະຫຼາດເນາະ. ໂດຍ ເພາະວ່າບໍ່ມີຜູ້ໄປຫາພີ່ນ້ອງເອີຍ ເອົາອົດເອົາກ່ອນເນາະ. ໂດຍ ມີກະໄດ້ຂ່າວວ່າໂຊກດີມື້ວານນີ້ເນາະ. ໂດຍ ຝັນເຫັນໝູກໍຖືກເລກໝູພີ່ນ້ອງເອີຍ. ຖືກຫຼາຍບໍ່? ໄດ້ຖືກ 5000. ໂອ້ ຈົ່ມ ເພິ່ນກໍຈົ່ມ ເພິ່ນກໍບອກຫຼາຍຄົນຢູ່ເດ້ພີ່ນ້ອງເອີຍ ວ່າຝັນເຫັນໝູ ພໍ່ຫຼ້າກໍເວົ້າໄປຢູ່ໃນຄລິບ ກໍອອກເລກໝູເລກລາວພີ່ນ້ອງເອີຍ. ໂອ້ ມີຫຍັງນະ ເລກໝູຫະ? ຍັງ 7 87 78 ຫວາ? ໂອ້ ສອງໂຕນະ. ບໍ່ນະ ຄືວ່າແປດຫຍັງ ເລກໝູແປດຫຍັງ? 87 ນັ້ນແຫຼະ ນະ. ດີໆໆ ບໍ່ສັນຍາກໍບໍ່ໃຊ່ເນາະ. ປົກກະຕິເພິ່ນບໍ່ເຄີຍຂັດ ປົກກະຕິກະ ອັນ ເຮົາກໍບໍ່ຄ່ອຍໄດ້ຊື້ເລກ ບັດຕົວທີ່ຕົວເອງຝັນບໍ່ຄິວ ເຮົາມັກຊື້ເດ້ພີ່ນ້ອງເອີຍ. ຊື້ກໍ ໂອ້ ຊື້ເບິດຫຼາຍເຕີບເລີຍຄັບ ຄັນໄດ້ຊື້ແລ້ວ ບໍ່ໄດ້ຊື້ເລກ ບາງເທື່ອເດືອນໜຶ່ງສອງເດືອນຈັ່ງຊື້ເທື່ອໜຶ່ງ. ອັນນີ້ກໍບໍ່ໄດ້ຕັ້ງໃຈຊິຊື້ຄືກັນແລ້ວ ແຕ່ວ່າ ຄືວ່າ ອັນ ມື້ ອັນ ທາງ ອັນ ສາວັນເພິ່ນເຫັນພະຍານາກ ກໍອອກເລກພະຍານາກບໍ? ແມ່ນ ເລກຫວຽດນີ້ເດ້. ນີ້ເນາະ ນີ້ເນາະ ພີ່ນ້ອງເນາະ. ໂດຍ ໃນບໍ່ເພິ່ນຂຶ້ນເນາະ ອ້າຍແກ້ວເນາະ. ໂດຍ ມີບໍ່ຕົວນີ້ແຫຼະ ບໍ່ນີ້ ກະ ເຈົ້າຄິດວ່າເລື່ອງຈິງບໍ່ວະ ຫຼືແນວໃດ? ເຂົາກໍເຫັນທຸກຄົນເນາະ ເນາະ. ແມ່ນ ເຂົາເຫັນນີ້ຕະຫຼອດບໍ່ ຫຼືແນວໃດ? ເລົ່າ ແຕ່ກ່ອນເຂົາເຫັນຕະຫຼອດ ນັ້ນໆ ມີຕົ້ນໄມ້ນັ້ນ ໂຕບໍ່ທັນຕາຍນັ້ນນະ ມັນຂຶ້ນກອດໃນຫັ້ນ ມັນເປັນງູບໍ? ອໍ ກອດຕົ້ນໄມ້ເລີຍ ງູໂຕຂຽວໆບໍ່ ຫຼືໂຕໃດ? ໂຕໃຫຍ່ແຫຼະ ສ່ຳຂາກວ່າ ເປັນງູເຫຼື້ອມນັ້ນນະ. ອໍ ສົງໄສນັ້ນແຫຼະເນາະ. ແມ່ນ ເຈົ້າຖິ່ນເຈົ້າຖານເພິ່ນຢູ່ໃນຫັ້ນແຫຼະ ພະຍານາກ ໂດຍ ຫຍັງປະມານນີ້ແຫຼະພີ່ນ້ອງ. ເອົາ ຄິດເບິ່ງ ເຫັນປານະ ເຈົ້າລົງໄປໃສ່ລົດໝອງ ຂ້ອຍກໍຍັງງຶດ. ຖ້າວ່າເວລາບັດເຮົາຢາກໃສ່ປານນີ້ ເຮົາກໍຂໍເພິ່ນທຸກຄັ້ງນີ້ແຫຼະ ຂໍກິນແດ່ເດີ. ນີ້ນ້ຳມັນນີ້ ເດືອນ 4 ເດືອນ 5 ມັນກໍບໍ່ໝົດ. ມັນບົກຢູ່ ແຕ່ບັດນັ້ນຫັ້ນ ມັນບໍ່ໄດ້ແຫ້ງໝົດຫັ້ນນະ. ບັດໜອງສະອື່ນນະຢາກແຫ້ງເນາະ. ແມ່ນ ມັນແຫ້ງໝົດແລ້ວ ອັນນີ້ກໍສ່ຳເກົ່ານີ້ແຫຼະນ້ຳ. ແຕ່ມັນບົກຢູ່ ແຕ່ມັນ ກາງນັ້ນນະ ເອົາກາງນັ້ນ. ໂດຍ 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 ໂດຍ. ມັນບໍ່ໝົດນ້ຳນັ້ນນະ ເນາະ ປະມານທາງນີ້. ໂດຍ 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 ກະບໍ່ເຊື່ອຢ່າລົບຫຼູ່ເດ້ພີ່ນ້ອງ ເພາະວ່າເພິ່ນມີຈິງເນາະ ທຸກທີ່ທຸກບ່ອນເນາະ. ບໍ່ ເຂົາກໍນັບຖືຢູ່ນັ້ນນີ້ ນະ. ແມ່ນ ເຂົາເຄີຍເຫັນ. ແຕ່ວ່າເຂົາກໍແປກໃຈວ່າຊຸມເຈົ້າໄດ້ມາຢູ່ໄດ້ຈັ່ງໃດເນາະ. ແມ່ນ. ບາງຄົນເຂົາບໍ່ໄດ້ກ້າມາຢູ່ໄດ້ແມ່ນບໍ່? ໂດຍ. ເຂົາເວົ້າຢູ່ບໍ່? ແມ່ນ. ເຂົາວ່າບໍ່ກ້າແມ່ນບໍ່? ຫຼາຍຄົນເວົ້າຢູ່ບໍ່ວ່າຊຸມເຈົ້າໄດ້ຢູ່ໄດ້ວ່າຊີ້ບໍ່? ມີຢູ່ບໍ່? ແມ່ນ ກໍບໍ່ໄດ້ຄິດຫຍັງນະ. ບໍ່ໄດ້ຢ້ານນະ. ເຮົາກໍຢູ່ນຳເພິ່ນເນາະ. ໂດຍ ເຮົາກໍບໍ່ໄດ້ເຮັດອີ່ຫຍັງເພິ່ນໃຫ້. ເຮົາບໍ່ໄດ້ລົບຫຼູ່ເພິ່ນແລ້ວຢູ່ໄດ້ດອກ ເຮົາກໍ ໂດຍ ນຶກເຖິງເພິ່ນໄວ້ ເຮົາກໍຢູ່ຮ່ວມກັນກັບເພິ່ນຫັ້ນແຫຼະ ໂດຍ ເນາະ. ແມ່ນ ກໍບໍ່ມີຫຍັງດອກ ມີແຕ່ເພິ່ນຊິໃຫ້ໂຊກໃຫ້ລາບຕົວະ. ໂດຍ ເນາະ ເຮົາຄົນທຸກຄົນຍາກກໍບໍ່ໄດ້ໄປລົບກວນອີ່ຫຍັງເພິ່ນມາກມາຍເນາະ ເຮົາກໍຢູ່ ໂດຍ ຂອງເຮົາເນາະ. ບໍ່ ນີ້ກໍບໍ່ເຄີຍໃສ່ເລກຄືກັນ ເພາະວ່ານີ້ ຕິດໄດ້ ແຕ່ວ່າບັດຊິຖືກເລກໃຫຍ່ອີກບໍ່ຈັກບາດນີ້ ເລກຫົກໂຕ. ອອກດອກເພິ່ນ ອັນນີ້ມັນອອກເດ້. ເພິ່ນໂທມາມື້ນັ້ນກໍເລກເພິ່ນຫຼຸດອອກ. ໂອ້ ເດ້ໆໆ ພີ່ນ້ອງ ນ້ຳພອງຂຶ້ນມາ ເຈົ້າແມ່ນນະ. ແຕ່ຕອນນັ້ນມັນເປັນໃຫຍ່ດອກ ມັນເປັນວົງ ວົງບັກໃຫຍ່ເລີຍຕິ. ຄືບໍ່ຂຶ້ນໃຫ້ເຫັນນີ້ເນາະ ຢາກຖ່າຍຮູບເລີຍເນາະ. ຂ້ອຍກໍບອກ ຂ້ອຍກໍວ່າມື້ນັ້ນ ໂອ້ຍ ໃຫ້ໂຊກໃຫ້ລາບເດີ ໃຫ້ລູກຫຼານຢູ່ດີມີແຮງຢູ່ນີ້. ໂອ້ ກໍຄົນໜ້າທ້ອງມື້ນັ້ນກໍມາພໍດີນີ້ ເຂົາກໍຢືນຫັ້ນເນາະ ເຂົາມາເບິ່ງ. ມັນເຮັດຄືຫຍັງກະ ເວົ້າໃຫ້ຟັງດູ ຕາວັນ. ເຮັດຂຶ້ນຈັ່ງຊີ້. ອໍ ເປັນເຫັດຈະງອກຂຶ້ນມາເລີຍບໍ່? ແມ່ນ ແລ້ວບັດນີ້ເພິ່ນເຮັດຂຶ້ນຈັ່ງຊີ້ ແລ້ວເພິ່ນກໍ ເພິ່ນລວຍໄປເລີຍເນາະ ລວຍຕັ້ງຄໍໄປເລີຍແມ່ນບໍ່? ບໍ່ໄດ້ຕັ້ງຄໍໄດ້ ບັດນີ້ກະເພິ່ນແມບລົງແລ້ວກະນ້ຳເປັນວົນ. ໂອ້ ເພິ່ນຊູຄໍຂຶ້ນມາແລ້ວກະນ້ຳເປັນວົນເລີຍ. ແມ່ນ. ແລ້ວກໍກ້ຽວວຽນ ກ້ຽວວຽນ ວຽນ ວຽນເປັນວົງ ເປັນວົງ ແລ້ວກະສາມເທື່ອ ສາມເທື່ອເພິ່ນລອຍໄປລອຍມາ ຄັ້ງທີສີ່ລອຍເຂົ້າໄປທາງກາງຫາຍເລີຍ. ໂອ້ ເພິ່ນມີວັງເພິ່ນຢູ່ໃນກາງນະພີ່ນ້ອງເອີຍ. ແຕ່ນ້ອງຊານີ້ເລິກບໍ່ເຂົາວ່າ? ບໍ່ ປະມານພຽງຄໍແລ້ວວະ. ແຕ່ວ່ານ້ຳບໍ່ເຄີຍບົກເດ້ ເຂົາວ່າ. ແຖວນີ້ເຂົາກໍວ່ານ້ຳບໍ່ບົກ. ນ້ຳບໍ່ ເດືອນ 4 ເດືອນ 5 ກໍບໍ່ ນ້ຳມັນຊິໝົດນັ້ນ ຝົນຕົກໃສ່. ໂອ້ ສະແດງວ່າເພິ່ນອັນມີລິດເດດເນາະ. ໂດຍ. ກະເພິ່ນກໍຊິລຽກຟ້າລຽກຝົນໄດ້ເນາະ. ເຊື່ອຢູ່. ເຊື່ອ 100% ແຫຼະເນາະ ຂອງວ່າຊິ ເພິ່ນແລ້ວວ່າຊິມີກາໃຫ້ເນາະ ອາກຸກ. ໂດຍ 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 ພີ່ນ້ອງເອີຍເນາະ. ຂະໜາດອັນນັ້ນບໍ່ພໍກໍຍັງວ່າຝັນ ຍັງຂຶ້ນພະຈາກນ້ຳບໍ່ລະວ່າ. ເອົາພະຂຶ້ນມາຈາກນ້ຳ. ແມ່ນ. ໂອ້ ເພິ່ນຝັນດີຕົວະນະ ເພິ່ນຊິໂຊກດີ ເຫັນບໍ່ ເພິ່ນຖືກເລກມື້ນະ. ແມ່ນ. ບໍ່ພໍກໍຖືກຄືກັນເນາະ. ແມ່ນ. ຖືກບໍ່ຫຼາຍພີ່ນ້ອງເອີຍ 400,000 ເພິ່ນນະ. ຄັນແມ່ນໄປຖືກເລກສາມໂຕນີ້ ໂອ້ 5,000 ກໍໄດ້ ບໍ່ແມ່ນອັນ 2-3 ລ້ານພຸ້ນ. ໂດຍ. 5,000 ຍັງແມ່ນ 5 ລ້ານພຸ້ນ. 10,000 ກໍໄດ້ 800,000 ສອງໂຕ. ໂອ້ ໄດ້ສ່ຳນີ້ກໍເອົາແລ້ວ ຂ້ອຍກໍບໍ່ເຄີຍຊື້ຄືກັນນະ. ແມ່ນໆໆເນາະ ພີ່ນ້ອງເອີຍ ຫຼັງຈາກມາແຕ່ເຮັດໄຮ່ເຮັດນາກໍເມື່ອຍເປັນປົກກະຕິເນາະ. ໂດຍ. ໂອ້ຍ ອັນສະບາຍໃຈນຳເຈົ້າແຫຼະ ມີຄົນມາຊວນໄປເຮັດໄຮ່ເຮັດນາເນາະ. ໂອ້ ໂດຍ ຫຼັງຈາກຖົມທີ່ຝົນຕົກ ແມ່ນແຮງຕຸ່ມຄູສູງມື້ນີ້ເຫັນບໍ່? ມັນສູງໂພດ ມັນແໜ້ນເລີຍພີ່ນ້ອງເອີຍ. ເຮົານ້ຳມັນ ນ້ຳມັນຊຶມມາຈາກນີ້ເນາະ. ເຈົ້າຂຸດອອກໄປພຸ້ນໄວ້ ມັນໄຫຼລົງມາຈາກຜາຕົວນີ້ ນີ້ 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 ແມ່ນຢູ່ ຜາກອງຫີນເຂົ້າມານີ້ເນາະ. ພີ່ນ້ອງເອີຍ ນີ້ ເອົາ ພີ່ນ້ອງເອີຍ ເອົາ ໂອເຄ ອ້າຍແກ້ວ. ໂດຍ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ໂດຍ. ອາດຊິໃຫ້ທາງອັນອ້າຍແກ້ວເພິ່ນໄປພັກຜ່ອນ ອາບນ້ຳອາບໃນ ກິນເຂົ້າກິນນ້ຳ ຄ່ຳໆແລ້ວເນາະ. ໂອເຄ ພີ່ນ້ອງເອີຍ ພໍ້ກັນອີກມື້ອື່ນເນາະ. ມື້ອື່ນຊິໄປສົ່ງເພິ່ນແຕ່ເຊົ້າແຫຼະ ຊິເຂົ້າໄປຫາທາງອ້າຍດອນພີ່ນ້ອງເອີຍ ມື້ອື່ນເນາະ. ໂປດຕິດຕາມຕອນຕໍ່ໄປພີ່ນ້ອງ ເປັນກຳລັງໃຈໃຫ້ທາງອ້າຍດອນ ອ້າຍດອນກັບຄອບຄົວລູກກຳພ້າພີ່ນ້ອງເອີຍ. ໜ້າສົງສານຊີວິດຂອງເພິ່ນເນາະ ຈັກຊິເຮັດຈັ່ງໃດເນາະ. ທາງວາລາກໍຊິໄປຖ່າຍເພິ່ນ ໃນເມື່ອເພິ່ນກະຂໍຄວາມຊ່ວຍເຫຼືອມາ ແຕ່ກີ້ເພິ່ນຍ່າງມາຫາຊຸມເຮົາບໍ່? ແມ່ນ. ໄດ້ຂ່າວວ່າຍ່າງມາຂໍຄວາມຊ່ວຍເຫຼືອເນາະ. ໂດຍ. ແຕ່ກໍໄປເບິ່ງຕົວຈິງກໍແມ່ນອີ່ຫຼີພີ່ນ້ອງເອີຍ ເພິ່ນບໍ່ມີເນາະ ທຸກຍາກອີ່ຫຼີ. ມາອາໄສຢູ່ນຳອັນ ນຳຊາວບ້ານນັ້ນແຫຼະ ຊາວບ້ານເນາະ. ໂດຍ. ອັນນີ້ຂອງ ຍາດພີ່ນ້ອງເຂົາກໍບໍ່ແມ່ນ ບໍ່ແມ່ນເນາະ. ໂດຍ. ກໍຄືເຮົາເວົ້າແຫຼະ ເພິ່ນກໍຖຽງນ້ອຍໆ ຢູ່ກັນບັກຫຼາຍຄົນ. ແມ່ນ. ເພິ່ນກໍເກງໃຈ ແລ້ວກໍຄືວ່າເພິ່ນ ຕອນນີ້ເພິ່ນແປງຕູບໃໝ່ ຄືວ່າເຮັດ ແມ່ນ ຄັກຢູ່ເນາະ. ເຮັດຮຽບຮ້ອຍແລ້ວ. ທາງຫຍ້າທາງຫຍັງເນາະ. ໂດຍ. ທາງວາລາກໍຝົນຕົກ ວ່າຊິເຂົ້າໄປຢ້ຽມຢາມເພິ່ນກໍບໍ່ໄດ້ເຂົ້າໄປເນາະ. ມື້ອື່ນນີ້ມີແຕ່ວ່າຊິໄປສົ່ງອັນບ່າວແກ້ວຢູ່ຫັ້ນ ແລ້ວກໍວາລາຊິແວະເຂົ້າໄປຫາເພິ່ນເນາະ. ໂດຍ. ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ໂປດຕິດຕາມຕອນຕໍ່ໄປພີ່ນ້ອງເອີຍ. ອັນເຮົາກໍຊິເຂົ້າໄປອັນເບິ່ງທາງອັນບ່າວດອນບໍ່? ບ່າວດອນເນາະ ອ້າຍດອນເພິ່ນ ພີ່ນ້ອງເອີຍເນາະ. ໂອເຄ ພໍ້ກັນໃໝ່ມື້ອື່ນເນາະ. ໂດຍ. ບາຍບາຍເດີ. ສະບາຍດີ ສະບາຍດີ. ເອົາ ພີ່ນ້ອງ ພໍ້ກັນໃໝ່ ບາຍບາຍ.